ຂໍກາບນະມັດສະການພະເຖລານຸເຖລະ ພ້ອມດ້ວຍຍາດຕິພີ່ນ້ອງອອກຕົນຍາດໂຍມ ຊາວພຸດເຮົາທົ່ວປະເທດ ຫຼືວ່າພີ່ນ້ອງເຮົາທີ່ຮັບເບິ່ງຮັບຊົມຊ່ອງເບົາຄູນ ຢູ່ຕ່າງແດນ ຫຼືວ່າພີ່ນ້ອງເຮົາເພື່ອນບ້ານເນາະ ປະເທດໃກ້ຄຽງ ທີ່ນັບຖືສາສະໜາພຸດ. ມື້ນີ້ຂໍນຳພາຍາດຕິພີ່ນ້ອງມາເບິ່ງພິທີການຕັກບາດເທໂວ ທີ່ວັດພົມມະສີກະລາມ ເຊທະມວກ ເມືອງພີນ ແຂວງສະຫວັນນະເຂດ ພີ່ນ້ອງເອີຍ ປະເທດລາວນີ້ແຫຼະ. ຄືຖືວ່າຫຼັງຈາກທີ່ເຂົ້າມາແລ້ວກໍກະກຽມ ກຳລັງກະກຽມຊ່ວງນີ້ພີ່ນ້ອງ ກະກຽມໃສ່ບາດເທໂວ. ກໍຖືວ່າມື້ນີ້ເປັນບຸນຫໍ່ເຂົ້າສະຫຼາກທີ່ພໍ່ແມ່ພີ່ນ້ອງຊາວພຸດເຮົານັບຖືກັນມາຕັ້ງແຕ່ບູຮານນະການພຸ້ນແຫຼະ ວ່າຊັ້ນຊະ. ເປັນຮີດ 12 ຄອງ 14 ທີ່ນອນຢູ່ໃນປະເພນີຂອງລາວ ກໍຖືວ່າໃນບຸນ ຖືວ່າສອງບຸນໃຫຍ່ນີ້ແຫຼະ ວ່າຊັ້ນຊະ ທີ່ຊາວພຸດເຮົານັບຖືກັນມາ ກໍຄືບຸນຫໍ່ເຂົ້າປະດັບດິນທີ່ຜ່ານໄປບາງຢ່າງທີ່ບ່າວຄູນໄດ້ເຮັດຄລິບລົງໄປ ແລ້ວກໍນີ້ກໍແມ່ນບຸນຫໍ່ເຂົ້າສະຫຼາກ ເຊິ່ງວ່າພີ່ນ້ອງຊາວພຸດ ຍາດຕິພີ່ນ້ອງຊາວເຊທະມວກເຮົາກໍປຶ້ມປີຕິຍິນດີ ອີ່ມບຸນອີ່ມໃຈ ພີ່ນ້ອງໄດ້ໃສ່ບາດຢາດນ້ຳຮອດອັນອຸທິດເຖິງດວງວິນຍານຂອງຍາດຕິພີ່ນ້ອງ ເຖິງພໍ່ເຖິງແມ່ ຜູ້ທີ່ລ່ວງລັບໄປແລ້ວ ວ່າຊັ້ນຊະ ພີ່ນ້ອງເອີຍ. ກໍຖືວ່າເປັນການເຊື່ອຖື ເປັນທີ່ເພິ່ງທາງໃຈຂອງຄົນລາວ ຜູ້ທີ່ນັບຖືສາສະໜາພຸດ ວ່າຊັ້ນຊະ ພີ່ນ້ອງເອີຍ. ມື້ນີ້ບ່າວຄູນກໍຖືວ່າມາກັບຄອບກັບຄົວ ຫຼັງຈາກທີ່ໄດ້ໃສ່ກ່ອນແລ້ວໃນລອບໜຶ່ງ ກໍຖືວ່າໄດ້ມາມີໂອກາດໄດ້ຈັບກ້ອງຖ່າຍ ພີ່ນ້ອງ ກຳລັງໃສ່ຊ່ວງນີ້ກໍນີ້ ກໍຖືວ່າເດືອນນີ້ ເດືອນ 10 ບຸນເຂົ້າສະຫຼາກນີ້ກໍຖືວ່າຄ່ອນຂ້າງຊິແດດ ພີ່ນ້ອງ ເພິ່ນກໍເລີຍໄດ້ຈັດລຽງໃຫ້ອອກຕົນຍາດໂຍມນີ້ຢູ່ເປັນແຖວໃນລານວັດແຫຼະ ວ່າຊັ້ນຊະ ໄດ້ບິນທະບາດເອົາ. ກໍຖືວ່າຕາມຮີດ 12 ຄອງ 14 ປົກກະຕິກໍຊິເປັນຈັ່ງຊີ້ແຫຼະ ບຸນກ່ອນໆນັ້ນຢູ່ໃນເຕັນ ອັນນີ້ເພິ່ນຖືວ່າບິນເອົາ ເຖິງຈະມີຊົ່ວນ້ອຍກໍຫຼາຍ ເພາະວ່າຊ່ວງນີ້ເປັນຊ່ວງຍັງຢູ່ໃນເຂົ້າພັນສາ 3 ເດືອນຂອງພຸດທະສາສະໜາ ກໍຖືວ່າມີຊົ່ວນ້ອຍຫຼາຍພໍສົມຄວນຢູ່ທີ່ວັດພົມມະສີກະລາມ ເຊທະມວກ ພີ່ນ້ອງເອີຍ. ກໍຖືວ່າຄັບຄາໜາແໜ້ນ ຍາດຕິພີ່ນ້ອງ ດັ່ງທີ່ເຫັນນີ້ແຫຼະ ເດີ່ນວັດກໍຖືວ່າບໍ່ແມ່ນຫ້ອມເດ້ພີ່ນ້ອງ ກວ້າງຢູ່ຈົນສຸດພຸ້ນແຫຼະ. ເພິ່ນກໍຈະແບ່ງ ທາງຄູບາເພິ່ນກໍຈະແບ່ງເປັນສອງຊຸດ ສອງເບື້ອງ ບິນທະບາດເລາະໄປຕາມເດີ່ນບາດ ແລ້ວກໍມີພໍ່ອອກ ຫຼືວ່າເຈົ້າພາບເຈົ້າສັດທາ ເພາະວ່າແຕ່ລະງານບຸນໃນວັດພົມມະສີກະລາມເຮົານີ້ ເພິ່ນກໍຈະມີການຈັດຕັ້ງ ຖືກບ້ານໃດເປັນຜູ້ຮັບໜ້າທີ່ເປັນເຈົ້າພາບ ເຊິ່ງບຸນງານນີ້ກໍຈະເປັນເຈົ້າພາບ ກໍຊິແມ່ນບ້ານສີບຸນເຮືອງ ບ້ານຂອງບ່າວຄູນນີ້ແຫຼະ ພີ່ນ້ອງເອີຍ ເປັນເຈົ້າພາບເຈົ້າສັດທາໃນການກະກຽມງານ ຕົກແຕ່ງກອງບຸນອີ່ຫຍັງຕ່າງໆ ຖືວ່າເປັນພີ່ນ້ອງທາງບ້ານສີບຸນເຮືອງ ເປັນຜູ້ກະກຽມຈັດແຈງ ມ້ຽນມັດສິ່ງຂອງອີ່ຫຍັງຕ່າງໆ ວ່າຊັ້ນຊະ. ນີ້ກໍຈະເປັນທີມແມ່ບ້ານຂອງບ່າວຄູນກຳລັງໃສ່ ຜູ້ຍິງເພິ່ນຈະໃສ່ຕາມຫຼັງ ຜູ້ຊາຍກໍຜູ້ໃສ່ຢູ່ທາງຫຼັງກໍມີ ແຕ່ວ່າເບື້ອງໜຶ່ງຜູ້ຊາຍກໍຊິໃສ່ ສ່ວນຫຼາຍຜູ້ຊາຍກໍຊິແມ່ນໃສ່ແລ້ວກ່ອນນັ້ນແຫຼະ ຕັ້ງແຕ່ພວກລູກພວກຫຼານ ແລ້ວກໍຊຸມຜູ້ຍິງເພິ່ນກຳລັງໃສ່ຕາມທີຫຼັງ ພີ່ນ້ອງ. ຫຼາຍ ບອກວ່າຫຼາຍພໍສົມຄວນ ພີ່ນ້ອງເອີຍ ງານບຸນງານນີ້ ກໍຖືວ່າ ໂອ້ ຊາວພຸດເຮົາກໍຕື່ນອົກຕື່ນໃຈ ດີມົກດີໃຈທີ່ໄດ້ມາເຮັດບຸນ ທຳບຸນໃສ່ບາດ ຕັກບາດເທໂວ ໃຫ້ພະສົງສາມະເນນ ອຸທິດເຖິງດວງວິນຍານຂອງຍາດຕິພີ່ນ້ອງ ກໍຖືວ່າອີ່ມບຸນອີ່ມໃຈກັນໄປ ພີ່ນ້ອງ. ກໍຖືວ່າຄັບຄາໜາແໜ້ນຫຼາຍ ວ່າຊັ້ນຊະ ເພາະວ່າມັນແດດ ພີ່ນ້ອງເອີຍ. ແຕ່ວ່າຕາມເບິ່ງໃນພາບນີ້ກໍຖືວ່າ ຜູ້ຍິງອາດຈະຫຼາຍກ່ອນຜູ້ຊາຍໜ້ອຍໜຶ່ງ ພີ່ນ້ອງເອີຍ. ຜູ້ຊາຍກໍຊິເປັນ ຄັນໄລ່ເປັນເປີເຊັນກໍຊິແມ່ນວ່າຢາກປະມານ 30 70 ພຸ້ນລະ ພີ່ນ້ອງເອີຍ. ການລົງໃສ່ບາດຖວາຍສັງຄະທານຢູ່ນີ້ ບຸນຢູ່ທີ່ວັດພົມມະສີກະລາມ. ມາຮອດນີ້ກໍຖືວ່າອວຍໄຊໃຫ້ພອນທາງຍາດຕິພີ່ນ້ອງ ຜູ້ໃດທີ່ເຂົ້າມາເບິ່ງຄລິບບ່າວຄູນຈົນຈົບ ຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານ ສຸຂະພາບແຂງແຮງ ຢ່າເຈັບຢ່າຈົນ. ໄປລະພີ່ນ້ອງ ພົບກັນໃໝ່ຄລິບໜ້າ.